ທີ່ຜ່ານໄປແລ້ວນັ້ນ ກໍຄືທາງການຈັດຕັ້ງຈາກກະຊວງໂຍທາທິການ ແລະ ຂົນສົ່ງ ເຊິ່ງເພິ່ນໄດ້ມີການຟັງປະຫວັດຂອງທ່ານໃຫຍ່ທ້າວ ໃຫ້ທາງຄອບຄົວ ກໍຄືຍາດພີ່ນ້ອງ ເພື່ອນມິດສະຫາຍ ການຈັດຕັ້ງພວກເຮົາທຸກພາກສ່ວນໄດ້ຮັບຊາບຮັບຟັງໄປແລ້ວ. ຊັ້ນຕໍ່ໄປນີ້ຂໍຮຽນເຊີນຕາງໜ້າໃຫ້ທາງຄອບຄົວເນາະ ທ້າວຂຶ້ນມາເພື່ອໃຫ້ຄຳສະແດງຄວາມຂອບອົກຂອບໃຈຕໍ່ກັບທາງການຈັດຕັ້ງ ກໍຄືທາງເພື່ອນມິດສະຫາຍທຸກພາກສ່ວນເນາະ. ຂໍເຊີນ. ຂໍຮຽນບັນດາທ່ານການນຳພັກລັດ, ອຳນາດການປົກຄອງບ້ານ, ບັນດາທ່ານພີ່ນ້ອງ ເພື່ອນມິດສະຫາຍທີ່ຮັກແພງ. ມື້ນີ້ພວກຂ້າພະເຈົ້າໄດ້ສູນເສຍຜູ້ເປັນພໍ່, ເປັນຜົວ, ເປັນອ້າຍ, ເປັນລຸງ, ເປັນຕາ, ເປັນຍາຍ ທີ່ເຄົາລົບຮັກຂອງພວກຂ້າພະເຈົ້າ ໂດຍບໍ່ມີວັນຫວນຄືນກັບມາອີກ. ຕະຫຼອດໄລຍະເວລາທີ່ທ່ານໃຫຍ່ທ້າວໄດ້ເຈັບ, ທັງຄອບຄົວ, ລູກຫຼານ, ຍາດພີ່ນ້ອງ ແລະ ການຈັດຕັ້ງແຂວງ ກໍໄດ້ເອົາໃຈໃສ່ປິ່ນປົວຈົນສຸດຄວາມສາມາດ, ແຕ່ກໍບໍ່ສາມາດຄວບຄຸມເອົາຊີວິດຂອງທ່ານໃຫຍ່ທ້າວໄດ້. ມາຮອດເວລາ 18 ໂມງ 10 ນາທີ ຂອງວັນທີ 27 6 2025 ນີ້, ທ່ານກໍໄດ້ສິ້ນລົມຫາຍໃຈຈາກໂລກນີ້ໄປ ໂດຍບໍ່ມີວັນຈະກັບຄືນມາອີກແລ້ວ. ຕະຫຼອດໄລຍະທີ່ທ່ານຍັງມີຊີວິດ, ທ່ານກໍເປັນພະນັກງານບຳນານຜູ້ທີ່ຫ້າວຫານ, ມີຄວາມຊື່ສັດບໍລິສຸດ, ມີຄວາມຈົງຮັກພັກດີຕໍ່ພັກແລະລັດ, ແລະກໍເປັນພໍ່ທີ່ດີຂອງລູກ. ຕາງໜ້າຄອບຄົວລູກຫຼານ, ຍາດພີ່ນ້ອງຂອງຄອບຄົວທ່ານໃຫຍ່ທ້າວ ຂໍສະແດງຄວາມບຸນຄຸນອັນລົ້ນເຫຼືອຕໍ່ການຈັດຕັ້ງ, ອຳນາດການປົກຄອງ ແລະ ບັນດາທ່ານ ຍິງ ແລະ ຊາຍ, ຍາດພີ່ນ້ອງເພື່ອນມິດສະຫາຍ ທີ່ໄດ້ເສຍສະຫຼະເວລາອັນມີຄ່າໃນການໄດ້ປະກອບສ່ວນທາງດ້ານວັດຖຸຈິດໃຈໃນງານຊາປະນະກິດສົບຂອງທ່ານໃຫຍ່ທ້າວ, ເຊິ່ງເປັນການແບ່ງເບົາຄວາມໂສກເສົ້າ ແລະ ອາໄລອາວອນໃຫ້ແກ່ຄອບຄົວຂອງພວກຂ້າພະເຈົ້າ. ໃນໂອກາດນີ້, ຂ້າພະເຈົ້າຕາງໜ້າຄອບຄົວ ບໍ່ມີສິ່ງໃດທີ່ຈະຕອບແທນນ້ຳໃຈອັນປະເສີດຂອງພວກທ່ານ. ຂໍສະແດງຄວາມຂອບໃຈ ແລະ ວິງວອນສິ່ງສັກສິດໃນທີ່ນີ້ ແລະ ສາກົນ ຈົ່ງດົນບັນດານໃຈໃຫ້ທຸກໆທ່ານທີ່ມາຮ່ວມພິທີຊາປະນະກິດສົບ ຈົ່ງມີແຕ່ພະລານາໄມທີ່ສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ການງານທຸກປະການເດີ. ພາຍຫຼັງສຳເລັດງານຊາປະນະກິດສົບແລ້ວ, ຂໍເຊີນບັນດາທ່ານ ໄດ້ຮັບປະທານອາຫານຢູ່ທີ່ເຮືອນຂອງຂ້າພະເຈົ້າດ້ວຍ. ດັ່ງນັ້ນ, ເພື່ອຂໍແຈ້ງໃຫ້ບັນດາຍາດພີ່ນ້ອງເພື່ອນມິດສະຫາຍຊາບທົ່ວເຖິງກັນ. ຂໍຂອບໃຈ. ເຊິ່ງພິທີຂອງການໄວ້ອາໄລເຖິງດວງວິນຍານຂອງທ່ານໃຫຍ່ທ້າວ ພວກເຮົາກໍຈະສິ້ນສຸດລົງແລ້ວເນາະ. ມີແຕ່ຂໍອີກເທື່ອໜຶ່ງໃນນາມຈັດຕັ້ງພິທີ ກໍຂໍສະແດງຄວາມຂອບອົກຂອບໃຈ ຕາງໜ້າຈາກການນຳກະຊວງໂຍທາທິການ ແລະ ຂົນສົ່ງ, ບັນດາທ່ານ ອົງການຈັດຕັ້ງທຸກພາກສ່ວນ, ໂດຍສະເພາະອົງການປົກຄອງບ້ານ, ລວມທັງຍາດພີ່ນ້ອງ, ເພື່ອນມິດສະຫາຍ ທີ່ໃກ້ ແລະ ໄກ ໄດ້ຍາດເວລາມາໄວ້ອາໄລດວງວິນຍານຂອງທ່ານໃຫຍ່ທ້າວໃນຄັ້ງນີ້. ແຕ່ຕໍ່ໄປນີ້ພວກເຮົາອາດຈະໄດ້ພັກຜ່ອນຢູ່ທາງນອກເນາະ ແລະ ຂໍມອບເວທີນີ້ໃຫ້ແກ່ທາງຄະນະທາງສາສະໜາເນາະ ເພື່ອເພິ່ນດຳເນີນພິທີການໃນໄລຍະຕໍ່ໄປ. ແຕ່ວ່າກ່ອນຈະມີການດຳເນີນນີ້ ປາກົດວ່າມີພວງມາລາເນາະ ຢາກວາງຕື່ມບໍ່ ຫຼືວ່າຄົບແລ້ວບໍ່? ຍັງປະມານອັນໜຶ່ງສອງອັນນີ້ລະ ຢາກຂໍອະນຸຍາດແກ່ທາງຄະນະທາງສາສະໜາ ແລະ ທາງ ນີ້ເພິ່ນຈະຂໍໄວ້ອາໄລ ທີ່ວ່າມອບດວງວິນຍານ ມອບດວງມາໄລນີ້ຈາກໃນພວກສົງພວກສະກ່ອນເນາະ ຈະມອບ. ຊັ້ນຂໍເຊີນພັກຜ່ອນເນາະ ແຕ່ທາງນອກນີ້ອາຫານການກິນ ເຖິງແມ່ນວ່າເລັກໆນ້ອຍໆ ບໍ່ມີສິ່ງທີ່ຕອບແທນ ຫຼືວ່າ Yog lub phooj mab lab ntawm cov kwv tij Hmoob Thoj na, cov kwv tij Hmoob Thoj sawv daws sib koom os nim no yuav ib lub phooj mab lab tuaj rau vauv Zeb na yom. Thaum vauv nyob los vauv yeej pab pab sawv daws thiab muaj, txav pem toj kom ti nkaus pem koj, ok, kom txaus nej ntawm koj, yeej pab pab sawv daws, cov kwv tij thiaj li yuav ib lub phooj mab lab tuaj rau vauv na. Nej sawv tig pem no mas nej ua tsi na? Nej sawv tig pem no, tig pem ua vauv Zeb no, tig ntsia lub phooj mab lab. Nej sawv tig ntsia lub phooj mab lab, nej txhob ntsia cov neeg, sawv tig ntsia pem no. Npaum koj txav.